ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ນ້ອງດາຢູ່ທີ່ບ້ານສະຫຼາງ ມາງານດອງ ງານດອງແຕ່ບ້ານເຮົາ ເຂີຍບ້ານເຮົາ ແລະກະເຈົ້າສາວບ້ານນີ້ ກິນຄວາຍໂຕໜຶ່ງ ງານດອງມື້ນີ້ ກິນຄວາຍ ແລ້ວກະມີໝູແດ່ ໝູນະຈຳຮີດຈຳຄອງ ຂ້ອຍກະຈຳຄືກັນ ມີໄກ່ແດ່. ເຮົາມາກັບເອື້ອຍແມ່ພິມ ນ້ອງດາມາກັບເອື້ອຍແມ່ພິມ ຂີ່ລົດຈັກມາ. ຕອນນີ້ທາງຜູ້ຊາຍບ້ານເຮົາເພິ່ນກໍພາກັນເຮັດກິນ ແລະ ນ້ອງດາຊິຖ່າຍບັນຍາກາດຢູ່ງານດອງໃຫ້ພໍ່ແມ່ພີ່ນ້ອງໄດ້ຊົມໄດ້ເບິ່ງ. ພາກັນເຮັດກິນ ຊີ້ນຄວາຍ ລາບ ເຮັດແກງ ມີແຕ່ຜູ້ຊາຍເຮັດກິນ ຜູ້ຍິງແມ່ນຖ້າກິນ. ເວລາງານດອງບ້ານເຮົາສ່ວນຫຼາຍແມ່ນແບບນີ້ ຜູ້ຊາຍເພິ່ນສາມັກຄີກັນເຮັດກິນ ແລະ ຜູ້ຍິງກະບໍ່ໄດ້ເຮັດ ມີແຕ່ເພິ່ນຮັບຜິດຊອບ. ຕົ້ມນ້ຳ ຕົ້ມນ້ຳກິນ ໃສ່ໃບໝາກພ້າວ ນ້ຳກິນ ຕົ້ມນ້ຳກິນໃສ່ໃບໝາກພ້າວ ແລ້ວກະຕົ້ມໃສ່ງົວປີ້ງ ເອີຍ ບໍ່ແມ່ນງົວ ຄວາຍ ຕົ້ມໃສ່ຄວາຍ ແລ້ວກະປີ້ງຊີ້ນຄວາຍ. ອ້າຍພໍ່ອ່ອນເພິ່ນຮັບຜິດຊອບທາງນີ້. ເຄີຍຮັບຜິດຊອບເອງເລີຍ ເຄີຍຕົ້ມເອງ. ຕົ້ມຫຍັງ? ຕົ້ມນ້ຳ ຊິເຮັດແກງ. ມາງານດອງມື້ນີ້ແມ່ນບໍ່ໄດ້ນອນ ກິນເຂົ້າແລ້ວ ຈັກໜ້ອຍກິນເຂົ້າຕົ້ມແລ້ວກະພາກັນເມືອ ແລ້ວຮີດແລ້ວຄອງ ແລ້ວກະເມືອເລີຍ ບໍ່ໄດ້ມານອນ. ຄືງານດອງນີ້ກະເພິ່ນກິນຄວາຍໂຕໜຶ່ງ ແລະ ທາງຝ່າຍເຈົ້າສາວເພິ່ນກະຊິແບ່ງຄວາຍກັບທາງຝ່າຍເຮົາເຈົ້າບ່າວນີ້ເຄິ່ງໜຶ່ງ ຄົນລະເຄິ່ງ ແລ້ວກະເຄິ່ງໜຶ່ງນະໃຫ້ເຮົາເຮັດກິນເອງ ແລ້ວກະເຄິ່ງໜຶ່ງນະ ຝ່າຍເພິ່ນເຮັດກິນເອງ ບໍ່ແມ່ນຄືໃນເມືອງ ໃນເມືອງແມ່ນມາຮອດແຫຼະ ທາງເຈົ້າສາວເພິ່ນຊິເຮັດໄວ້ແຕ່ງໄວ້ ແລ້ວກະແຂກມາກະກິນເລີຍ. ແຕ່ດອງຢູ່ບ້ານເຮົາແມ່ນແບ່ງກັນ ແລ້ວກະຝ່າຍເຮົາມາຮອດ ແລ້ວກະເຮັດກິນເອງ ແລ້ວຈັ່ງໄດ້ກິນແບບນີ້. ບ່ອນເພິ່ນໃຫ້ເຄີຍຢູ່ ເຄີຍບ້ານເຮົາແຫຼະ ເຕັມ ແລ້ວກະຢູ່ນີ້ແດ່. ນີ້ແຫຼະເຮືອນເຈົ້າສາວ. ເພິ່ນເອົາເຂົ້າຕົ້ມໃຫ້ກິນ ໃຫ້ເອົາເມືອແດ່ ເພາະວ່າຫຼາຍ. ນີ້ເພິ່ນໃຫ້ເອົາເມືອ ກິນແມ່ນຢູ່ຫັ້ນ. ມາຮອດພາກັນກິນເຂົ້າຕົ້ມຈັກໜ້ອຍ ຈັ່ງກິນລາບຄວາຍ ແກງຄວາຍ ແກງຊີ້ນຄວາຍ. ເຮືອນເຈົ້າສາວນະມີສອງຫຼັງ ຫຼັງນີ້ ແລະກະຫຼັງນີ້. ນ້ອງດາເພິ່ນໃຫ້ຮັບຜິດຊອບແກງແບ້. ນ້ອງດາເພິ່ນໃຫ້ແກງອັນນະ ຊີ້ນແບ້ ຊີ້ນແບ້ ແບ້ນະແບ້ ທາງຝ່າຍເຈົ້າສາວເພິ່ນຕ້ອນຮັບ ເພິ່ນເອົາອອກ. ຄວາຍນະ ທາງຝ່າຍເຈົ້າບ່າວເພິ່ນເອົາອອກ ຄວາຍ ແລ້ວກະໝູໄກ່. ຕອນນີ້ທາງຝ່າຍເຮົາເຮັດກິນກໍຍັງບໍ່ແລ້ວ ຢາກເຂົ້າແລ້ວ. ນ້ອງດາບໍ່ທັນໄດ້ກິນເຂົ້າເຊົ້າເລີຍ. ແກງແບ້. ແກງແບ້ສຸກແລ້ວ ແຕ່ບໍ່ທັນໄດ້ຊີມ. ຊີມເບິ່ງ. ຖ້າເຮັດລາບແລ້ວ ແລ້ວຈັ່ງປົງໃສ່ຜັກບົວຜັກຫອມ. ເຮັດລາບແລ້ວ ແລ້ວກະແກງກະດູກແດ່ ກະດູກຊີ້ນຄວາຍກະບໍ່ທັນໄດ້ແກງ ປົງມັນເຢັນແລ້ວບໍ່ແຊບ. ສຸກແລ້ວຕອນນີ້ ນ້ອງດາຊິໄປຖ່າຍເຂົາເຈົ້າຂາຍເຄື່ອງອີກ. າງນີ້ເພິ່ນກໍພາກັນຫຼິ້ນກຸ້ງໄກ່ ແລ້ວກໍຂາຍເຄື່ອງ ຂາຍຕຳໝາກຫຸ່ງ ຂາຍຈານ. ຊີ້ນ ເຮົາບໍ່ໄດ້ມາຂາຍ ຄັນຢູ່ບ້ານຂາຍຢູ່ ຢູ່ງານດອງເຮົາກໍຂາຍບ້ານອື່ນ ແຕ່ວ່າມື້ນີ້ໜ້າຊິໄປຮັບນ້ອງຈຳປາແດ່ ເລີຍບໍ່ໄດ້ກຽມເຄື່ອງຂອງຂາຍ. ການຳໄປເປາະ ຈິລົດປືນ ລົດໄຖ ຈິລົດໄຖ ເຈີມຈະດອຍ ເຈີມຈະ ຈະແບງກີ ເບີນ ລົງນັ້ນອີສາຈາ ລົງຣະກັນ ໄມ່ຮຽນເຕີເຊີມາຕະເບີນ ປອນໂຕ ປ.3 ປ.3 ນ້ອງດາຖາມເພິ່ນວ່າເພິ່ນກະເຂົ້າຮຽນຢູ່ບໍ່ ເພິ່ນວ່າເຂົ້າຮຽນຫ້ອງ ປ.3 ເພິ່ນກະບໍ່ມີພໍ່ບໍ່ມີແມ່ພີ່ນ້ອງ ຕອນນັ້ນໄປດອງ ຕອນນັ້ນເພິ່ນແຫຼະໄຫ້ ໝູ່ບໍ່ໃຫ້ກິນເຂົ້ານຳ ຕອນອາຮຽງຖ່າຍນຸ່ງເສື້ອສີແດງ ແລ້ວກະໄຫ້ ເພາະວ່າໝູ່ບໍ່ໃຫ້ກິນເຂົ້ານຳ ບໍ່ມີພໍ່ບໍ່ມີແມ່ ເພິ່ນກະຢູ່ນຳປ່າ. ແມ່ເບີນເຕັບລະບໍ່ມື້ນີ້ ແມ່ເຮີມນະຈາມາກັບລູກຊີ້ນ ມາຫາກິນຢາຈາເຕ ແມ່ກໍອ່ອນເມຍນະ ເຈົ້າອາກີ 10,000 ເຈີດອກເຮົານະ ປະຢັດເຈົ້ານະ. ພໍລະ ອາກິນກໍໃຫ້ແມ່ຈາເຕລູກຊີ້ນ. ນ້ອງດາເອົາເງິນໃຫ້ນ້ອງເພິ່ນ ນ້ອງຕອນນັ້ນເພິ່ນນຸ່ງເສື້ອແດງ ແລະ ມື້ນີ້ເພິ່ນນຸ່ງເສື້ອສີດຳ ຕອນໄປງານດອງເບົາເລາະ ຕອນນັ້ນອາຮຽງຖ່າຍ ແລະກະເພິ່ນໄຫ້ ຕອນນັ້ນນ້ອງດາກະອີ່ຕົນຢູ່ໄຫ້ ເພາະວ່າໝູ່ບໍ່ໃຫ້ກິນເຂົ້ານຳ ບໍ່ໃຫ້ເພິ່ນກິນ ເພາະວ່າເພິ່ນກະບໍ່ມີພໍ່ບໍ່ມີແມ່ ຢູ່ນຳປ້າ ປ້າເປັນເອື້ອຍຂອງພໍ່ເພິ່ນນະ. ນ້ອງດາກະອີ່ຕົນ ເວລາເພິ່ນມາຫາ ນ້ອງດາມີໝາກໄມ້ມີອີ່ຫຍັງກິນ ນ້ອງດາກະແບ່ງໃຫ້ເພິ່ນແດ່ ເພາະວ່າຢູ່ນຳປ້າ ປ້າກະບໍ່ມີ ເພິ່ນກະມາພີ້ກະບໍ່ມີເງິນຈັກກີບ ໝູ່ຊື້ລູກຊີ້ນຊື້ຈາມ ເພິ່ນກະບໍ່ໄດ້ຊື້ກິນ ເພາະວ່າບໍ່ມີເງິນຈັກກີບ. ນ້ອງດາກະບໍ່ມີຄືກັນ ແຕ່ອີ່ຕົນນ້ອງດາກະເລີຍເອົາເງິນໃຫ້ເພິ່ນກີ້ນີ້ 20,000 ໃຫ້ເພິ່ນຊື້ກິນ ກະອີ່ຕົນນະບໍ່ມີຄືກັນ ແຕ່ວ່າເຫັນແບບເພິ່ນແນມຄົນອື່ນກິນ ແລ້ວກະອີ່ຕົນເລີຍເອົາໃຫ້ຄົນອື່ນ ມາກັບພໍ່ແມ່ ແລ້ວກະພໍ່ແມ່ເອົາເງິນໃຫ້ ແຕ່ເພິ່ນນະບໍ່ມີ. ບາງເທື່ອເພິ່ນກະເຮັດງານຢູ່ໃດ໋ ຄືຕອນນັ້ນຂູດຢາງບົງຢູ່ສວນນ້ອງດາ ນ້ອງດາກະຖ່າຍຢູ່ຄລິບນັ້ນ ແຕ່ວ່າບໍ່ໄດ້ຖ່າຍເຈາະຈົງ ແຕ່ເພິ່ນຖ່າຍຫຼາຍຄົນ ພີ່ນ້ອງກະບໍ່ຮູ້ວ່າແມ່ນຜູ້ໃດ. ເພິ່ນກະເຮັດງານຂູດຢາງບົງໄດ້ 10-20 ພັນ ບາງເທື່ອກະໄດ້ກິນ ແຕ່ຍາມນີ້ກະບໍ່ມີໃຜຊື້ຢາງບົງ ຂາຍຢາງບົງຢູ່ບ້ານເຮົາ ເພິ່ນກະບໍ່ມີເງິນ. ຄັນວ່າອອກກົນມັນກະເຂົາເອົາແຕ່ຜູ້ໃຫຍ່ກວ່າເພິ່ນນະ ມື້ລະແສນ ຊ່ຳເພິ່ນກະເຂົາບໍ່ເອົາ ແລະກະເພິ່ນກະບໍ່ມີເງິນ. ແລະກະມື້ກີ້ນີ້ນ້ອງດາເຫັນເພິ່ນແນມແບບແນມເຂົາຂາຍລູກຊີ້ນຢາກກິນນະ ແຕ່ບໍ່ມີເງິນຈັກກີບ ມີແຕ່ແນມເບິ່ງ ນ້ອງດາກະອີ່ຕົນເລີຍເອົາໃຫ້ເພິ່ນ. ໄດ້ກິນຈາມນຳໝູ່. ອາຫານຍັງແກງບໍ່ສຸກ ແລ້ວກະພາກັນກິນຈາມກ່ອນ ເດັກນ້ອຍເພິ່ນຢາກແລ້ວ. ເຈົ້າສາວເຈົ້າບ່າວ. ແກງລາບ. ເອົາບໍ່ໄທ. ໃຫ້ເດັກນ້ອຍກິນກ່ອນ ແລ້ວຈັ່ງຜູ້ໃຫຍ່ອີກກິນ. ຜູ້ໃຫຍ່ກິນນຳຫຼັງ ເດັກນ້ອຍກິນກ່ອນ. ເດີພີ່ນ້ອງ ກິນເຂົ້ານຳກັນ ລາບສຸກ ແລ້ວກໍລາບດິບ ແກງ. ຂອບໃຈ. ແກງແບ. ມາເດີພີ່ນ້ອງ ກິນເຂົ້ານຳກັນ. ມາເດີພີ່ນ້ອງ ກິນເຂົ້ານຳກັນ. ແກງແບ ແກງຄວາຍ ແລ້ວກໍລາບດິບ ລາບສຸກ ລາບຄວາຍ. Hai nua mình hớm bình lệ ngọt. Cao vi lăn, chiều vi lăn. Này. ເລີຍຈ້າ. ຜູ້ໃຫຍ່ກິນທາງນັ້ນແດ່ ແລ້ວກໍທາງນີ້ແດ່ ຜູ້ຊາຍເພິ່ນກິນບ່ອນເພິ່ນເຮັດກິນເລີຍ. ຕອນນີ້ພາກັນກິນເຂົ້າອີ່ມແລ້ວ ກິນເຂົ້າອີ່ມກໍຊິພາກັນເມືອເລີຍໄດ໋.